ນ້ຳມັນ. ນ້ຳມັນບໍ່ລົງບໍ່? ໂດຍ. ເອົາເບິ່ງກ່ອນ ຈາກເຂົາ ເອີຍ. ໃສ່ນ້ຳມັນຢູ່ໃສບໍ່ລົງ? ຄະແນນມັນຄືເຄື່ອງຕັດຫຍ້າຄັກຢູ່ນີ້ ມັນເວລາເຮົາແຢກນ້ຳມັນແລ້ວມັນອັນນັ້ນ ນ້ຳມັນໝ່ອງນີ້ຕິບໍ່ລົງນະ? ໂດຍ ມັນຂຶ້ນ. ມາບາດນີ້ພີ່ນ້ອງເອີຍເນາະ ມາຍາມແລງໆ ພີ່ນ້ອງເອີຍເນາະ ມາເບິ່ງມາຊົມນຳກັນເນາະ ຢູ່ທີ່ບ້ານນ້ອງປັອບເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະສະບາຍດີ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ທາງຊ່າງເພິ່ນກະເຄິ່ງແລ້ວແລ້ວ ພີ່ນ້ອງເອີຍເນາະ ບ້ານປັອບປີ້ ພີ່ນ້ອງເອີຍເນາະ. ໂອ້ ປົດຮອດເກີບບາດນີ້. ສະບາຍດີເດີປັອບ ນ້ອງປັອບ ນ້ອງປັອບ ສະບາຍດີ ສະບາຍດີ ສະບາຍດີເດີ ທາງບ່າວຊຽງເນາະ. ໂອ້ ຊິເຮັດຫຍັງນີ້? ອັນນີ້ຄືເກົ່າ ຮະ? ຊ່ວງຈະຄ່ອຍຄ່ຳລົງແລງ ຊິຕັດຕົ້ນໝີ້ບໍ່ບາດນີ້? ທີ່ວ່າອັນນ່າ ທາງບ່າວຂອງທາງນ້ອງປັອບ ບໍ່ແມ່ນຫົວໜ້າໜ່ວຍໄດ໋ພີ່ນ້ອງ ອີກຄົນລະຄົນ. ໂດຍ. ອັນນ່າ ອ້າຍລາວຊິມາຕັດໂຕນີ້ໃຫ້ພີ່ນ້ອງ ກົກໝີ້ໂຕທີ່ເຮົາຄຸຍກັນມື້ເຊົ້ານີ້ແຫຼະ. ຕັດຕົ້ນໝີ້ຕົ້ນນີ້ເນາະ. ຕັດເອົາເລີຍເນາະ ເພາະວ່າຕັດແລ້ວເທື່ອລາວກໍບໍ່ຄ່ອຍ ທາງອ້າຍເພິ່ນກໍຊິໄປວຽກ. ໂອ້ ພຸ້ນນະ ເພິ່ນກຳລັງລອງຢູ່ພີ່ນ້ອງເອີຍເນາະ. ປາດໂທ້ ຄັກແທ້ນີ້ເນາະ ຕິດໄດ້ຢູ່ບໍ່ນີ້ພີ່ນ້ອງເອີຍ? ເອີ ໂອ້ຍ ພີ່ນ້ອງເອີຍເນາະ ຕິດໄດ້ຢູ່ບໍ່ອ້າຍ? ໂອ້ ດົນແລ້ວ ບໍ່ໄດ້ຕິດດົນແລ້ວ. ໂດຍ. ໂອ້ຍເນາະ ເອົາ ເອົາ ໂອ້ ແລ້ວກັນ ບາດ ມັນມີໝ່ອງ ພີ່ນ້ອງເອີຍເນາະ ໃສ່ສອງທີບໍ່ນີ້? ໂດຍ. ມັນບໍ່ມີໝ່ອງແຍກໃຫ້ອັນກົດນ້ຳມັນຂຶ້ນເນາະ ມີບໍ່? ນ້ຳມັນ ຕ້ອງແຍກນ້ຳມັນ ບ່າວຕູນໄປແລ້ວ. ໂອເຄ ໂອເຄ ບ່າວຕູນ ໂດຍ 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 ໂດຍ. ໂດຍ ອອກກ່ອນ ອອກ ອັດຄລິບກ່ອນ. ໂອເຄ ໂອເຄ ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ໝ່ອງແຍກນ້ຳມັນລະວ່າ ອັນນີ້ບໍ່ໝ່ອງແຍກນ້ຳມັນນະ? ອັນນີ້ຄືຫຍັງມັນອັນນີ້? ໂອ້ຍ ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໃຊ້ດົນແລ້ວມັນຢາກອັນນັ້ນເດ້ ຈັກກໍໄດ້ ພີ່ນ້ອງເອີຍ. ຊິແປງຫົວທຽນມັນບໍ່ບາດນີ້ເນາະ? ພີ່ນ້ອງເອີຍ ໃຫ້ທາງອ້າຍເພິ່ນອັນນັ້ນກ່ອນເນາະ. ມັນເປັນນຳຫຍັງເຈົ້າວ່າ? ນ້ຳມັນ. ນ້ຳມັນບໍ່ລົງບໍ່? ໂດຍ. ເອົາເບິ່ງກ່ອນ ຈາກເຂົາ ເອີຍ. ໃສ່ນ້ຳມັນຢູ່ໃສບໍ່ລົງ? ຄະແນນມັນຄືເຄື່ອງຕັດຫຍ້າຄັກຢູ່ນີ້ ມັນເວລາເຮົາແຢກນ້ຳມັນແລ້ວມັນອັນນັ້ນ ນ້ຳມັນໝ່ອງນີ້ຕິບໍ່ລົງນະ? ໂດຍ ມັນຂຶ້ນ. ໃສ່ເຮົາຊິເຮັດແບບໃດ? ໂອ້ ໃຫ້ມັນອັນນັ້ນກ່ອນບໍ່? ອໍ ຈັບອັນນີ້ເດີ. ໃຊ່ຄັບ ອັນນັ້ນ ໃກ້ແລ້ວບໍ່? ໂອ້ ໂອ້ ພີ່ນ້ອງເອີຍເນາະ ຕິດເທື່ອໜຶ່ງໄດ້ແລ້ວ ໄດ້ເລີຍ ໄດ້ປານໃດເນາະ. ບາດນີ້ເນາະ ພີ່ນ້ອງເອີຍເນາະ ມາ ຮຽບຮ້ອຍບາດນີ້ເນາະ ຊິໄປຕັດຕົ້ນໄມ້ໃຫ້ປັບປີ້ ພີ່ນ້ອງເອີຍເນາະ. ພໍດີວ່າໃຫ້ອ້າຍເພິ່ນຕັດຕົ້ນນີ້ແຫຼະລົງໃຫ້ເນາະ ມາລຸ້ນນຳກັນພີ່ນ້ອງເອີຍເນາະ. ເຮືອນນ້ອງປັອບພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ໜຽວເດ້ໄມ້ໝາກມີ້ນີ້ ໜຽວ ໜຽວ ໜຽວເດ້ ມັນເປັນຢາງເດ້ ໜຽວເນາະ ມັນເປັນຢາງເດ້. ຈັກແລ້ວ ຕົວແອດ ແອດ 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 ຫຼາຍໆຮອບເລີຍ ກໍຍັງອັນນັ້ນຢູ່ ໜຽວ ຕ້ອງເອົາອັນນັ້ນມາໃສ່ອະ. ເຫັນບໍ່ ຕົ້ນອັນນີ້ມັນຂາດໄວ້. ໂອ້ຍ ໃບມີດລາວບໍ່ຄົບນະ. ໂສ້ຢາກອັນນັ້ນແລ້ວ ບໍ່ຄົມແລ້ວ. ພໍຕັດມາກິນແລ້ວນະ. ບໍ່ຢາກຄົມປານໃດ. ປົກກະຕິຈ້າ ອັນນີ້ ເປັນຈັ່ງໃດອ້າຍ ໂສ້ບໍ່ເຂົ້າບໍ່? ໂສ້ມັນວ່າ ໂສ້ຍານ ມັນບໍ່ຢາກໄຫຼເນາະ ໂສ້ຍານແຮງກໍ ແຈດຽວນັ້ນປະ ແຈເຄັ່ງໂສ້ນີ້ ແຈມາເຄັ່ງ ກັບໂສ້ມັນຍານແດ່ລະ. ໂສ້ນີ້ ແຕ່ເກົ່າຕັດໄມ້ອ່ອນຊິນີ້ແຕກໂຄບແລ້ວ. ໂສ້ເທມແລ້ວ ຕັດ ເຈົ້າໄດ້ຜົນຢູ່ບໍ່? ມັນຮອດບໍ່ກັດເລີຍ ຕັດຢູ່ຫັ້ນບໍ່ໄດ້ເນາະ ຕ້ອງຜົນໃໝ່. ເອົາອັນໂສ້ມາເຄັ່ງຈັກໜ້ອຍເນາະ ງານກໍມີ ພໍໄດ້ຢູ່ຕັດ. ໂອ້ຍ ຊິນະ ຮຽບ ຍ້າຍລົງນະ ມາເຄັ່ງໂສ້ໜ້ອຍໜຶ່ງຕິ. ເຄັ່ງໂສ້ແລ້ວກໍ ຊິນະ ໂອ້ຍ ຊິນະ ໄປເອົາໃນຍ້າຍຢູ່ຫວາ ລົງພຸ້ນແລ້ວກໍ ຕົວມັນຍ້າຍຄືຕິ ເນາະ ໄມ້ມັງມີ ເອົາລົງມາພີ້ ຂຶ້ນເອົາໃນຕາງລົງໄນ ຕາອານາປານັ້ນລະ. ປ້າເຮັດເສົາໄວ້ນີ້ ສີ່ຫຼ່ຽມນີ້. ເຮັດເສົາໄອ້ເຮືອນຄົວເນາະ ເສົາເຮືອນຄົວ ກໍງາມເດ້ນີ້ ແກ່ນນີ້ ງາມເລີຍ. ແກ່ນໄມ້ມັງມີເນາະ ເປັນຫຍັງໄມ້ມີນີ້ ໂອ້ ຄັກເດ້. ເຫັນຢູ່ເຮືອນນ້ອງອອນດອກໄມ້ມີນີ້. ຈຳໝົດເສົາໄຟຟ້າ ມັນເຫຼືອງ ມັນແບບ ເຫຼືອງອຳລາມນີ້ແຫຼະ ໄມ້ມັງມີປ່ານະ ເຫັນບໍ່? ເຫຼືອງຄັກຄືຫຍັງນີ້. ເອົາສ່ຳນີ້ສູງເນາະ ນີ້ເນາະ. ເອົາປະມານສ່ຳນັ້ນກໍໄດ້ແລ້ວ ເຮືອນຄົວນະ ບໍ່ຕ້ອງ ອັນນີ້ເຮົາລໍເຄັ່ງໂສ້ເນາະອ້າຍເນາະ. ໂດຍ ໂດຍ ເອົາ ກະລອງເບິ່ງເນາະ ມາເບິ່ງທາງນີ້ກ່ອນບາດນີ້ເນາະ. ພີ່ນ້ອງເອີຍ ເພິ່ນຈັບນັອດຈັບຫຍັງແລ້ວຮຽບຮ້ອຍແລ້ວເນາະ. ເພິ່ນຊິເຮັດແຕກຕ່າງກັນເນາະ ກັບຊ່າງນີ້ຄືບໍ່ຄືກັນພີ່ນ້ອງເອີຍເນາະ. ອັນນີ້ຄືເພິ່ນເຮັດແຕກຕ່າງກັນເນາະ ບ່າວຊຽງເນາະ. ຊ່າງອັນນ່າ ທາງທີມຊ່າງອັນ ລືມຊື່ລາວແລ້ວເດ້ນີ້. ແບ້ຄືກັນແລ້ວ. ລືມ ທີມຊ່າງແຮ່ ແຕ່ວ່າສູດບໍ່ຄືກັນພີ່ນ້ອງເອີຍເນາະ. ສູດແບບວ່າຊິ ທາງພໍ່ເພິ່ນນະຊິບາກແບບນີ້ພີ່ນ້ອງເອີຍເນາະ. ບາກແຕກຕ່າງກັນເນາະ. ບາກບ່າພີ່ນ້ອງເອີຍເນາະ. ບາກບ່າແບບວ່າເອົາວາງສີຍົວເນາະ ນີ້ແບບນີ້. ແລ້ວກະຕໍ່ດັ້ງຢູ່ນີ້. ແມ່ນ ຕໍ່ດັ້ງຂຶ້ນ. ແລ້ວເພິ່ນຊິບາກໝ່ອງນີ້ພີ່ນ້ອງ ແລ້ວກະຝັ່ງນີ້ກະບາກແບບນີ້ເນາະ. ໜ້າກະບ່າຄືກັນ. ບ່າແບບ ບ່າໜ້າຫຼັງນະ. ແມ່ນໆ ແບບວ່າຊິ ສົມມຸດວ່າເຮັດຊົງຈົວກະສະບາຍເລີຍແບບນີ້ເນາະ. ສົມມຸດວ່າຢາກໄດ້ຫັ້ນນະ ຊົງຈົວກະໄດ້ ຫຼືວ່າຊົງໂມເດີນກະໄດ້. ເອົາ ມັນຜ່ານຢູ່ນີ້ ຮອງໄດ້ນີ້ ຄັກໄດ້ນີ້ ບໍ່ຕ້ອງ ແບບວ່າບໍ່ຕ້ອງໃສ່ພວກມຸພວກຫຍັງ ກະແບບເຮົາຕອກເຂົ້ານີ້ເລີຍເນາະ. ເມື່ອກີ້ນີ້ພາກັນ ງົງຢູ່ຫວາ? ພາກັນງົງຢູ່ພີ່ນ້ອງເອີຍເນາະ ກັບບ່າວຕູນ. ພໍມາເບິ່ງແລ້ວ ໂອ້ ຢ້ານວິທີຂອງໃຜຂອງລາວພີ່ນ້ອງ ສູດຂອງໃຜຂອງລາວ. ແມ່ນວ່າສູດນີ້ອາດຊິແບບແໜ້ນໜາກວ່າເກົ່າພີ່ນ້ອງເອີຍເນາະ. ນີ້ເດ້ຈານ ຂ້າງໜ້າພີ້ເດ້. ມັນຊິເປັນແບບ ອັນນັ້ນ ຂ້າງໜ້າຊິເປັນແບບວ່າທີມຊ່າງແຮ່ທີ່ວ່າເຮັດເຮືອນໃຈດີ ອັນກັບອັນນ່າ ນ້ອງລ້ຽງນະ ເພິ່ນຊິເອົາໄມ້ ໂຕນັ້ນ ເອົາຕໍ່ອອກມາ ແຕ່ວ່າທີມຊ່າງນີ້ເພິ່ນຊິເອົາແບບ ຊົ່ວດຽວເລີຍ ຊົ່ວດຽວແບບວ່າອັນນັ້ນເລີຍ. ເພາະວ່າເຂົາເຈົ້າຕໍ່ໂຕພຸ້ນເດ້. ຕໍ່ໂຕພຸ້ນນີ້ເດ້ ຕໍ່ມານີ້ເລີຍ. ເອົາໄມ້ອັນນີ້ມັນເລີຍ ໄມ້ຄາງມັນເລີຍພີ່ນ້ອງເອີຍ. ຂອງທາງບັນໄດຂຶ້ນໄປ ແລ້ວກໍລະບຽງ ແບບວ່າມັນຊິແໜ້ນໜາກວ່າເກົ່າພີ່ນ້ອງ ແໜ້ນໜາແຮງແຫຼະໄມ້. ໂອ້ ແໜ້ນເລີຍ ເພາະວ່າລາວບອກຢູ່ ຕອນມາຖ່າຍແລກໆນະ ລາວວ່າເອົາອັນນີ້ດີແຫຼະ ລາວວ່າມັນຊິແຂງແຮງກວ່າກັນ ລາວວ່າເນາະ. ແໜ້ນໜາພີ່ນ້ອງເອີຍເນາະ. ເອົາເນາະ ກະ ເນາະ ມື້ອື່ນຈະຕິດຕາມເບິ່ງນຳກັນອີກທາງຊ່າງ. ດຽວມາລຸ້ນຕົວນີ້ກ່ອນເນາະ ບັດນີ້. ໂດຍ ວ່າກັນເນາະ. ເນາະ ນ້ອງປັອບເພິ່ນໄປເອົາກຸນແຈບໍ່? ໄປຢືມກຸນແຈຢູ່ພຸ້ນບໍ່? ໂດຍໆ ເນາະ ເຈົ້າຂອງກຸນແຈເຂົາໄປ ເນາະ. ເອົາ ບັດນີ້ກະສົມມຸດວ່າຍົກເຮືອນຍົກຊານອອກແລ້ວກະມີແຕ່ຍົກເຮືອນຍົກຊານຂຶ້ນເນາະ ແລ້ວກະຍ້າຍເຮືອນຫຼັງນີ້ເນາະພີ່ນ້ອງ. ເຮືອນທີ່ວ່າຢູ່ປັດຈຸບັນນີ້ແຫຼະ ຫຼັງຈາກທີ່ເຮັດແລ້ວຫັ້ນນະ ເຮັດເຮືອນຫຼັງນີ້ແລ້ວລຽບຮ້ອຍ ແລ້ວກະມີແຕ່ຍົກມາໄວ້ພີ້ເນາະ ເຮືອນຫຼັງນັ້ນພີ່ນ້ອງ ໄວ້ຢູ່ພີ້ ກະຂຶ້ນຢູ່ເຮືອນຫຼັງໃໝ່ບາດ. ຈັກ ກຸນແຈເບີຫຍັງນະ? ເບີ 14 ຫຼື 13? ໂຕມັນເຄັ່ງຄືນເຫັນ. ມັນລວມເນາະ. ໂອ້ ຈະພໍແລ້ວຊະ ຈະ ຜູ້ ຂ້າມໄປພຸ້ນອີກແຫຼະ. ຢູ່ໃນລົດຂ້ອຍມັນມີແຕ່ກະແຈອັນນັ້ນນະ ກໍມັນນີ້ ກະແຈອັນເບີ 10. ມັນບໍ່ມີເບີອັນນັ້ນ ບໍ່ມີເບີໃຫຍ່. ກຸນແຈບລັອກນະ. ໂດຍ ມັນເປັນ ແຈບລັອກງາມເນາະ. ເອົານຳອັນນັ້ນເພິ່ນບໍ່ໄດ້ມີມາບໍ່ຊະ? ນຳ ໂອ້ຍ ພີ່ນ້ອງເອີຍເນາະ ຊິແລ້ວຢູ່ບໍ່ເດ້ເນາະ ຕົ້ນໝາກມີ່ຕົ້ນນີ້ເນາະ. ຫົວໜ້າບໍ່ມີບໍ່? ບໍ່ມີເລີຍ ເຮົາມີໃບ ຮະ? ແຕ່ເຂົາເຄັງຢູ່ ບໍ່ມີຈັກກໍບໍ່ມີເນາະ. ຕ້ອງຄົນມີອັນນັ້ນເນາະ ຕ້ອງຄົນມີຈັກ ພີ່ນ້ອງ ຈຶ່ງຊິມີອັນນີ້ ເພາະວ່າເພິ່ນແຖມມາເດ້. ຖືວ່າມີແຕ່ລໍແຕ່ຕີນເສົາພີ່ນ້ອງເອີຍເນາະ ຕີນເສົາແລ້ວມື້ໃດກະຍົກມື້ນັ້ນ ເຮືອນນ້ອງປັອບປີ້ເພິ່ນເນາະ. FC ຫຼາຍຄົນເພິ່ນກະລຸ້ນຢູ່ເດ້ເນາະ ວ່າຍົກເຮືອນນ້ອງປັອບຂຶ້ນໄປແລ້ວຊິເປັນຈັ່ງໃດພີ່ນ້ອງເອີຍເນາະ ຊິງາມສ່ຳໃດເນາະ ຊົງໂມເດີນ ຖືວ່າເນາະ ບຸນວາສະໜາເພິ່ນມາຮອດແລ້ວເນາະ ຈະໄດ້ເຮືອນຫຼັງງາມໆຢູ່ພີ່ນ້ອງເອີຍເນາະ. ເປັນຈັ່ງໃດຫົວໜ້າ? ໂດຍຫົວໜ້າໜ່ວຍເນາະ ຊິໄດ້ເຫັນເຮືອນຫຼານສາວແລ້ວ ໂດຍ ເນາະ ໃກ້ຈະໄດ້ເຫັນແລ້ວ. ນີ້ແຫຼະ ເຮືອນຫົວໜ້າໜ່ວຍກໍຫຼັງນີ້ແຫຼະພີ່ນ້ອງເນາະ. ໄດ້ຢູ່ບໍ່? ໄດ້ຢູ່ບໍ່? ເອົາຄົນລະກຸນແຈມາ. ກຸນແຈຫັນຈັກ. ໄປເອົາກຸນແຈອັນຫົກຫຼ່ຽມມາບາດ. ໂອ້ຍເນາະ ນ້ອງປັອບກໍໄດ້ ພີ່ນ້ອງເອີຍເນາະ ກຸນແຈ. ເບິ່ງ ເຮົາເບິ່ງກ່ອນ ມັນກຸນແຈຫຍັງ ເບີຫຍັງ? ເບີ 14 ຂອງຂ້ອຍມັນເບີຫຍັງເດ້? ຄັນຫົວທຽນເບີ 14 ກັນຕິເນາະ. ໄປເບິ່ງໃນລົດກ່ອນ ຂ້ອຍກ່ອນ ໄປເບິ່ງກ່ອນ. ເອົາ ຕຶງບາດນີ້ ຕຶງໂສ້ກ່ອນ ເຄັ່ງໂສ້ນະ ໂສ້ ເຄັ່ງໂສ້ ຄືແບບ ດຶງແຮງໂລດ ຫົວໜ້າໜ່ວຍ ຄືແບບວ່າ ອັນ ລົດຄືກັນ ຖ້າໂສ້ຍານກັບບໍ່ແຮງ ບໍ່ແຮງໄປບໍ່ໄດ້. ອັນນີ້ຄືກັນແຫຼະ ໂສ້ຍານກັບເລັ່ງກໍມີແຕ່ເລັ່ງຫັ້ນແຫຼະ ເນາະ. ລໍເບິ່ງພີ່ນ້ອງເນາະ ມາບາດນີ້. ໂອ້ຍ ສະບາຍດີ. ມາ ໄດ້ແລ້ວພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິອັນນັ້ນບໍ່ ຊິແຮງກວ່າເກົ່າບໍ່ ຊິໄດ້ຂາດໄວຢູ່ບໍ່? ຄືຢູ່ບາດນີ້ເນາະ ໄດ້ແລ້ວບາດນີ້. ກົດເກີບເລີຍ ຊິຟ້າວແລ່ນບໍ່? ໜຽວ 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 ພີ່ນ້ອງເອີຍ ໜຽວເລີຍ ເນາະ ໜຽວເດ້. ແລ່ນຄັກເນາະ ໜຽວອີ່ຫຼີນີ້ເນາະ. ແລ່ນຄັກ. ຂ້າງໄປຈາມກັນຕົວນະ ກັນຕົວກັນ. ໄປ ໄປ ໄປຊະພີ່ນ້ອງເອີຍເນາະ. ຈັ່ງໃດເນາະ ເປັນຫຍັງເນາະ? ຮະ? ເລື່ອຍພົດ ມັນບໍ່ເຂົ້າແຮງ. ໂອ້ ແລ້ວກັນຊະເນາະ. ເລີຍໃຫ້ນ້ອງສັງໄປຊື້ແລ້ວມາຂົນກ່ອນ. ຝືນ ຫຼາຍ ຢ້ານຈັກລາວມັນຊິ ໂດຍ ໂດຍ ແມ່ນແຫຼະ ມັນອັນຕະລາຍເດ້ເນາະ ບໍ່ໄປໃສເລີຍນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ໄປໄດ້ ມີແຕ່ໄປປະແລ້ວຂ້ອຍກໍໄດ້. ຊິອອກໄປແລ້ວບໍ່? ແມ່ນ ອອກໄປແລ້ວ ໂດຍ ໄປຫາກິນເຂົ້າແລງກ່ອນ ຫິວເຂົ້າແລ້ວ. ໂດຍ ຂອບໃຈເດີ ຂໍໃຫ້ເດີນທາງປອດໄພ ພະເຈົ້າອວຍພອນ. ໂອເຄ ຂອບໃຈ. ຫາຍແລ້ວບໍ່? ເບິດແລ້ວບໍ່ ກະລະບູນໄດ້ນະ? ຍັງໜ້ອຍດຽວ. ເອີ ເອົາໄວ້ທາໂລດ ທາໂລດ ເອົາໄວ້ທາ. ໄຄຢູ່ບໍ່ທານະ? ກະດີໆຂຶ້ນແລ້ວ. ມັນດີໄດ໋ ດີໄດ໋ ປັອບເອີຍ ນີ້ ມີ ຖ້າເທື່ອໜ້ານະ ດີກໍເບິ່ງ ເດີ ຖ້າເທື່ອໜ້າເຈົ້າຊື້ອັນນີ້ໂລດ. ໂດຍ ເວລາເຈົ້າວິນຫົວນະ ເອົາອັນໂຕນີ້ແຫຼະມາດົມ ຢາໝ່ອງກາຖ້ວຍທອງ ພີ່ນ້ອງເອີຍເນາະ. ວິງວຽນສີສະ. ມັນແພງບໍ່? ບໍ່ແພງ ສີສະ 50,000 ກີບເນາະ ເທົ່ານັ້ນແຫຼະເດີ. ໄປ ພໍ້ກັນໃໝ່ເນາະ ສະບາຍດີເດີ ສະບາຍດີເດີ ບ່າວຊຽງເດີ. ໂດຍ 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 ເຂົ້າໄປຫາກິນເຂົ້າກ່ອນ ຫິວເຂົ້າແລ້ວ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ທາງເຮືອນນ້ອງປັອບປີ້ກະມາອັບເດດຍາມແລງໆ ພີ່ນ້ອງເອີຍເນາະ. ທາງອ້າຍ ອັນນະບ່າວນ້ອງປັອບປີ້ບໍ່ ພີ່ນ້ອງເອີຍເນາະ ເພິ່ນມາອັນນັ້ນ ພີ່ນ້ອງ ມາບັກຕົ້ນມີ້ໃຫ້ເນາະ ຕັດຕົ້ນມີ້ແຫຼະເນາະ. ແຕ່ວ່າຕ້ອງລັບຄົມມີດກ່ອນເນາະ ຫຼົບ ເພາະວ່າມັນບໍ່ເຂົ້າເດ້ ລັບຄົມໃບເລື່ອຍແຫຼະເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ໄວ້ພໍ້ກັນໃໝ່ເດີ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ.